ອົາເດີ ແມ່ພິມເອີຍ ນາງໜ້າເດີ ເພິ່ນມາຊ່ອຍເຫຼືອເຈົ້າ ໃຫ້ໄປເກີດດີສົມສຸກເດີຍາຍເອີຍ ຢ່າຊິໄປ ໂດຍ ອະຄະຕິ ໄປຂຶ້ນສະຫວັນຊັ້ນຟ້າພຸ້ນ. ນ້ອງນາມາແລ້ວເດີ. ໂດຍ ເອົາ ແມ່ເຖົ້າພິມ ຕອນນີ້ກຳລັງຈະເຄື່ອນຍ້າຍສົບແມ່ເຖົ້າພິມເນາະ ໄປປ່າຊ້າ ເຮົາຈະຂີ່ລົດຕອກໆໄປເນາະ. ຈະໄປຕີໄວ້ ໄວ້ນັ້ນໄວ້ນີ້ ເງິນຄືກັນ. ໂອ້ ນີ້ບໍ ໃສ່ແບບນີ້ ໂອ້ ໄດ້ເງິນຫຼາຍເນາະ. ໄດ້ຫຼາຍ. ລູກສາວກົກ. ໂອ້ ລູກສາວກົກແມ່ເຖົ້າພິມເນາະ. ເອີ ແມ່ນ. ນີ້ແມ່ນເງິນຊ່ວຍເຫຼືອ ອັນຄ່າໂລງ. ໂດຍ. ໄດ້ຕິດໜີ້ຄ່າໂລງມາກ່ອນເນາະ. ແມ່ນ. ຕິດໜີ້ຄ່າໂລງມາກ່ອນ. ເອື້ອຍໄປປິດໜີ້ໃຫ້ເພິ່ນເດີ ໃຫ້ເພິ່ນ ໂດຍ ໄດ້ຫຼັບສະບາຍເນາະ. ໂດຍ. ການຊ່ວຍເຫຼືອທາງແຟນເພຈນ້ອງນາພາທົວ. ໂດຍ. FC ຫຼືວ່າຜູ້ເພິ່ນຕິດຕາມ ເພິ່ນໄດ້ຊ່ວຍຜູ້ລະເລັກຜູ້ລະນ້ອຍ ເພື່ອຢາກໃຫ້ປິດໜີ້ຄ່າໂລງສົບແມ່ເຖົ້າພິມເນາະ. ເອື້ອຍຊື່ຫຍັງເນາະ ຄືບໍ່ເຄີຍເຫັນຈັກເທື່ອ? ຊື່ໃຫຍ່. ນາງໃຫຍ່ເນາະ. ແມ່ນ ບໍ່ໄດ້ຄ່ອຍເມືອເຊດອກ ມີແຕ່ຢູ່ກັບບ້ານ. ອໍ ເຮັດໄຮ່ເຮັດນາຫາກິນໄປຊີ້ລະ. ໂດຍ ເພາະວ່າແມ່ເຖົ້າພິມເພິ່ນໄດ້ມາເສຍຢູ່ຈຳປາສັກນີ້ເນາະ. ແມ່ນ ໂດຍ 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 ໂດຍ. ສາທຸ ກໍຈະມີຄົນມາກິນທານເລື້ອຍໆຢູ່ເນາະເອື້ອຍເນາະ. ແມ່ນ. ອັນນີ້ເພິ່ນເອີ້ນວ່າກິນທານເນາະ ບ້ານເຮົາເນາະ. ແມ່ນ. ຫຼືວ່າໃຜມີນ້ຳໃຈແບບຊ່ວຍເຫຼືອໃນງານບຸນ ໃນງານແມ່ເຖົ້າພິມຈັ່ງຊີ້ເນາະ. ແມ່ນ. ອັນນີ້ແມ່ນບ້ານຫຼັກແວ່ນ ຫຼັກແວ່ນ ເມືອງຈຳປາສັກ ແຂວງຈຳປາສັກເດີທ່ານຜູ້ຊົມ. ເພາະວ່າແມ່ເຖົ້າພິມເພິ່ນປ່ວຍ ກໍເລີຍປ່ວຍໜັກ ແລ້ວກໍເລີຍເອື້ອຍໄດ້ໄປຮັບເພິ່ນມາ. ແມ່ນ. ມາບ້ານຫຼັກແວ່ນນີ້ເນາະ ມາປົວ. ມາປົວຢູ່ນີ້. ມາປົວຢູ່ນີ້ຈັກວັນ? ເກືອບເຂົ້າ 2 ເດືອນພຸ້ນແຫຼະ. ປະມານ 2 ເດືອນເນາະ. 2 ເດືອນ. ເພິ່ນເປັນຫຍັງເອື້ອຍ? ເຂົາໄປກວດ ເຂົາເພິ່ນເປັນມະເຮັງ. ມະເຮັງຫຍັງ? ມະເຮັງຕັບ. ໂອ້ ເປັນມະເຮັງຕັບ. ເປັນມະເຮັງຕັບ. ແຕ່ວ່າແມ່ເຖົ້າພິມຫັ້ນ ການໃຊ້ຊີວິດຂອງເພິ່ນສ່ວນຫຼາຍຫັ້ນແມ່ນຢູ່ບ້ານໜອງຮູດິງເນາະ. ແມ່ນ. ບ້ານໜອງຮູດິງ ເມືອງນະຄອນປາກເຊ ແຂວງຈຳປາສັກ. ແຕ່ວ່ານ້ອງນາກໍໄດ້ໄປຢ້ຽມຢາມຊ່ວຍເຫຼືອເພິ່ນຕະຫຼອດຢູ່. ສຳລັບທ່ານຜູ້ຊົມທ່ານໃດຕິດຕາມກໍໜ້າຈະຮູ້ເນາະ ເພິ່ນກໍໄດ້ບອກວ່າເພິ່ນປ່ວຍ ຕາກໍບໍ່ຄ່ອຍໄດ້ເຫັນຮຸ່ງແລ້ວ ເພິ່ນກໍປ່ວຍອອດແອດໆເນາະ. ແມ່ນ. ບາງຊ່ວງທີ່ນ້ອງນາໄປຢາມ ກໍໄດ້ປົວເພິ່ນໄລຍະໜຶ່ງຢູ່ເຮືອນຂອງເພິ່ນເອງເນາະ. ອັນນີ້ແມ່ນເຮືອນຂອງລູກສາວ. ເອື້ອຍເຫັນວ່າເພິ່ນປ່ວຍແຮງ ແລ້ວກໍເລີຍເອົາເພິ່ນມານີ້ເນາະ. ແມ່ນ ແລ້ວເພິ່ນໂທເອົາ ກໍເລີຍໄປເອົາເພິ່ນມາ. ແລ້ວກໍ ມາປົວ. ເອົາເພິ່ນມາຊ່ວງໜຶ່ງ ແລ້ວກໍເພິ່ນກໍກັບໄປຄືນອີກ. ກັບໄປຄືນອີກ ແລ້ວກໍເປັນແຮງໄດ້ 2-3 ມື້ ແລ້ວເອົາມາອີກ ແລ້ວກໍເລີຍມາເສຍຢູ່. ແມ່ນ ເອົາມາແລ້ວກໍເອົາມາເຂົ້າໂຮງໝໍ. ມາເຂົ້າໂຮງໝໍຢູ່ຈຳປາສັກອີກ. ເອົາເຂົ້າໂຮງໝໍໄດ້ 2-3 ຄືນ ແລ້ວກໍມາເຮືອນ ເອົາມາເຮືອນແລ້ວກໍໄດ້ປະມານຫວ່າງ 3-4 ວັນ ແລ້ວກໍເມື່ອຍໆ ເຂົ້າໄປເລີຍ. ເພິ່ນໄດ້ບອກຫຍັງເອື້ອຍຢູ່ບໍ່? ບໍ່ ບໍ່ໄດ້ສັ່ງຫຍັງ. ບໍ່ໄດ້ບອກຫຍັງເນາະ. ລາວບໍ່ໄດ້ສັ່ງຫຍັງ ພວກຂວບ. ອາຍຸ 73. 73 ບໍ່? ອໍ ຄິດວ່າ 71 ບໍ່ແມ່ນເດ້. 73 ປີ. 73 ເນາະ ແມ່ເຖົ້າພິມເນາະ. ແມ່ໝ້າຍ. ແມ່ນ ແມ່ໝ້າຍ. ແມ່ໝ້າຍ. ອໍ ໂດຍ. ໂດຍ. ໄດ້ໆ ອັນນີ້ກໍແມ່ນຊາວບ້ານເພິ່ນມາກິນທານຕະຫຼອດເນາະ. ຂອບໃຈ ຂອບໃຈ. ໂອ້ ມາແຕ່ເຮັດນາບໍ່ອ້າຍ? ອໍ ໂດຍ. ຕອນນີ້ກໍຖ້າເວລາເພິ່ນຈະທຳພິທີເນາະແມ່ເນາະ ທຳພິທີທາງສາສະໜາບ້ານເພິ່ນ. ນີ້ ອັນນີ້ໃຜມາກິນທານເພິ່ນກໍຈະຈົດຊື່ຈົດສຽງກາໄວ້ເນາະ. ເອົາ ແມ່ໃສໄດ້ມາກິນທານນຳເດີ 30 ພັນເດີນີ້ເດີ. ໂອ້ ເພິ່ນກໍເຮັດຈັ່ງຊີ້ບໍ່? ເອົາເຂົ້າໂຮຍໃສ່ບໍ່? ຄັນວ່ານ້ອງຢາກໂຮຍໃສ່ບອກເພິ່ນໄດ້ບໍ່? ກໍບໍ່ເປັນຫຍັງ. ໄດ້ເນາະ. ໄດ້. ເອົາ ແມ່ເຖົ້າພິມ ນ້ອງນາມາແລ້ວເດີ. ໂຮຍຈັກເທື່ອເອື້ອຍ? ເທື່ອດຽວກໍໄດ້. ເທື່ອດຽວເນາະ. ໄດ້. ແມ່ໃສ ໂດຍ. ຮະ? ໂດຍ. ເອົາ ເອື້ອຍໃຫ້ພອນເດີ ເອື້ອຍໃຫ້ພອນຜູ້ທີ່ເພິ່ນຊ່ວຍເຫຼືອມາແດ່. ຢາກ ໂດຍ ຂອບມຸກຂອບໃຈທີ່ເພິ່ນຊ່ວຍເຫຼືອມາທາງນີ້ ຂອງມັນທາງນີ້ກໍບໍ່ມີເນາະ. ແມ່ນ. ກໍເລີຍວ່າ ໂດຍ ກໍບໍ່ມີຫຍັງຫຼາຍ. ເອີ ເຮືອນ ຂອບມຸກຂອບໃຈ ໃຫ້ເພິ່ນຮັບເພິ່ນດ້ວຍ. ກໍບໍ່ມີຫຍັງຫຼາຍ ກໍເທົ່ານີ້. ພວກທາງນີ້ກໍບໍ່ແມ່ນຊິມີອີ່ຫຍັງ ກໍດຶງໄປດຶງມາ ບໍ່ຊິຕິ ຫາກິນ. ບໍ່ໄດ້ເອົາງານ ດຽວໄປປິດໜີ້ໃຫ້ເພິ່ນເດີ. ແມ່ນ. ໃຫ້ເພິ່ນສະບາຍໃຈ ໄປສະບາຍບັດນີ້. ແມ່ນ. ໂດຍ ຂອບບຸນຂອບຄຸນຜູ້ຕິດຕາມເບິດທຸກທ່ານເດີ ທີ່ຊ່ວຍເຫຼືອແມ່ທັບທິມ ແລ້ວກໍທາງຄອບຄົວເພິ່ນໃນຄັ້ງນີ້ເນາະແມ່ເນາະ. ໂດຍ ຂໍໃຫ້ຈະເລີນຈະເລີນຮຸ່ງເຮືອງເບິດທຸກຄົນເດີ. ກໍໄດ້ມາຮອດມາເຖິງແລ້ວ. ດຽວເພິ່ນຊິເຮັດພິທີ ເພິ່ນຊິນັ່ງຢູ່ນີ້ບໍ່ແມ່? ຢູ່ເທິງເຮືອນພຸ້ນເນາະ. ອັນນີ້ກໍແມ່ນເຮືອນລູກສາວເພິ່ນ ແຕ່ວ່າກະດູກອີ່ຫຍັງແມ່ທັບທິມຊິໄດ້ເອົາກັບບ້ານ ໝ່ອງເພິ່ນຢູ່. ເບິ່ງເງິນຄຳກ່ອນ ເບິ່ງເງິນຄຳກ່ອນນະ ວ່າຄັນວ່າມັນຍັງເຫຼືອກໍແມ່ນຊິເອົາກັບບ້ານ ຄັນມັນບໍ່ເຫຼືອກໍຊິໄວ້ນີ້. ຮະ? ສອງຍອນ. ສອງຍອນ. ໂອ້ ເພາະວ່າ ຄັນເຮົາເອົາເມືອພຸ້ນ ມັນກໍຊິເວົ້າເລື່ອງເງິນແປງບ້ານ ເລື່ອງເງິນແນວ ແປງບ້ານອີກ. ໂອ້ ແປງບ້ານ. ຈິງໆແລ້ວກໍຄົນທັງນັ້ນ ເອົາບ້ານເຂົາ. ໂອ້ ແບບວ່າເພິ່ນເສຍຢູ່ນີ້ ຄັນຊິເອົາເຂົ້າບ້ານ ເຮົາກໍຕ້ອງມີຄ່າໃຊ້ຈ່າຍ ອັນແປງບ້ານເນາະ ເພິ່ນເອີ້ນເນາະ. ແປງບ້ານເທົ່າໃດເດແມ່? ໝູດຳໝູດອນພຸ້ນແຫຼະ. ໂອ້ ໝູດຳໝູດອນ ແບບວ່າເຮົາ ອັນ ໃຫ້ບ້ານບໍ່ ຫຼືວ່າເຮົາແບບວ່າເຮັດບຸນທາງພຸ້ນ? ໂອ້ ເຈົ້າຖິ່ນເຈົ້າຖານທາງ ເຮັດທາງວັດບໍ່? ບໍ່ ໝູດຳໝູດອນຫັ້ນໃຫ້ໃຜ? ຄວາມໝາຍວ່າໃຫ້ຜີທາງບ້ານບໍ່? ປຶກສາກັບທາງບ້ານເຮົາອາຈານ. ບໍ່ ດູຢາກເຂົ້າໃຈວ່າພິທີທາງບ້ານເຮົາຫັ້ນ ໝູດຳໝູດອນຫັ້ນນະ ແມ່ນເຮົາເອົາມອບໃຫ້ໃຜ? ເຮົາຊື້ໃຫ້ໃຜ? ໂອ້ ໃຫ້ ບ້ານເຮົາ ພາກັນຈຳບ້ານ ເຈົ້າຖິ່ນເຈົ້າຖານ ແຕ່ວ່າຢູ່ບ້ານເຮົາ. ຈຳບ້ານຢູ່ເຮືອນແມ່ທັບທິມນີ້ບໍ່? ບໍ່ແລ້ວ ມັນເອົາໄປບ້ານ. ໂອ້ ຢູ່ຫ້ອງການບ້ານເລີຍ. ໂອ້ ເອົາໄປໄຫວ້ມັນ ຖານບ້ານ ພູມບ້ານເຮົານີ້. ໂອ້ ເອົາໄປໄຫວ້ຢູ່ສຳນັກບ້ານເນາະ. ຢູ່ພູມບ້ານ. ພູມບ້ານ. ໝູດຳໝູດອນ ໂຕນ້ອຍບໍ່ ຫຼືໂຕໃຫຍ່ແມ່? ວ່າແຕ່ໝູດຳໝູດອນຊິປະມານສັກຫົກຫົວຫົກຂາກໍໄດ້ນະ. ອໍ ສ່ຳໂຕນ້ອຍກໍໄດ້ເນາະ. ຊິປະມານໂຕ ກໍສະແດງວ່າກໍໃຊ້ປະມານ ຄັນສອງໂຕກໍ 1 ລ້ານກີບເນາະ. ຊື້ໝູດຳໝູດອນເພື່ອແປງບ້ານ ຖ້າວ່າຢາກເອົາກະດູກແມ່ທັບທິມກັບບ້ານ ເພາະວ່າຄັນຕາມທີ່ນ້ອງນາຄິດແລ້ວ ເພິ່ນເຄີຍຢູ່ພຸ້ນ ເພິ່ນກໍຊິຢາກຢູ່ພຸ້ນຫັ້ນນະເນາະ. ຄັນມັນງົບມັນເຫຼືອກໍຈຳເປັນຊິໄດ້ໄປພຸ້ນ. ຄັນໄປພຸ້ນມັນຕ້ອງເວົ້າເລື່ອງທາດອີກເດ້ນະ. ໂອ້ ຕ້ອງມີກະດູກໃສ່ທາດອີກເດ້ເນາະ. ທາດນີ້ເທົ່າໃດເດ້ເນາະ? ສ່ຳຄັນວ່າເອົາໜ້ອຍສຸດກໍຊິປະມານລ້ານປາຍ ຫຼື 2 ລ້ານ. ໂອ້ ລາຄາເລີ່ມຕົ້ນມັນ 2 ລ້ານ. ແມ່ນເດ້ເນາະ ເຜົາ ໂອ້ ມີຊື້ພື້ນທີ່ວັດອີກເນາະ ຊື້ດິນວັດເພື່ອຕັ້ງທາດເນາະ. ມາເດີ ມາເດີ ມາເດີ. ປະມານ 300,000 ເນາະແມ່ເນາະ. ຫຍັບພີ້ກ່ອນ ພີ້ກ່ອນ. ໂດຍ ໂດຍ ໂດຍ. ບັນຫາບໍ່ງົບອີກນະ ມັນຊິພໍບໍ່ ທາງນີ້ນະ ທາງນີ້ຄ່າຫວານຄ່າຢາຍັງບໍ່ທັນຈ່າຍ. ໂອ້ ຍັງຄ້າງຄ່າຢາທາງໂຮງໝໍອີກວ່າຊັ້ນ ໃຫ້ຄອບຄົວເພິ່ນລົມກັນກ່ອນເນາະ. ນັ່ງດີ ນັ່ງດີ ຄູບາເພິ່ນມາແລ້ວ ນັ່ງລົງ. ໂອ້ ຄ້າງເບິດ ເຄື່ອງເຮັດບອກເຮັດບຸນຫຍັງເນາະ. ດີ. ໂດຍ ໂອ້ ນັບແຕ່ຈອກກິນນ້ຳກໍໄປຕິດໜີ້ມາເບິດວ່າຊັ້ນ. ແຕ່ວ່າໂລງຂອງສ່ຽວແມ່ ລາຄາ 6 ລ້ານ ຫຼຸດແຕ່ 3 ລ້ານ. ໂອ້ ດີ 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 ດີແມ່. ໂດຍ ເພິ່ນວ່າສ່ວນເຫຼືອເພິ່ນກະໄດ້ພໍໄດ້ໄປປິດໜີ້ທາງອື່ນແດ່ເນາະ. ແຕ່ວ່າເຈົ້າຊ່ອຍມາ ເພິ່ນຊິໄປປິດໜີ້ໃຫ້ທາດ. ອໍ ຄ່າແມ່ ໂດຍ ໂດຍ ຄ່າແມ່ມັນກິນກໍຄືເຫັນນີ້ແຫຼະລູກເອີຍ ກໍກິນແບບອື່ນຢ່າງນີ້ມັນບໍ່ທັນ. ໂດຍ ໂດຍ ບໍ່ເປັນຫຍັງ ເຂົາກໍແຂກເພິ່ນກໍເຂົ້າໃຈຢູ່ດອກເນາະ ຊາວບ້ານເນາະ ມີຫຍັງກໍກິນໄປເນາະເອື້ອຍເນາະ. ແມ່ນໆ ເພິ່ນກໍເຂົ້າໃຈວ່າເຮົາບໍ່ມີ. ແມ່ນ. ມັນເຫຼືອ ມັນເຫຼືອທາງນີ້ ສົມມຸດວ່ານະ ຖ້າມັນເຫຼືອເບິ່ງກ່ອນ ເງິນຄຳທີ່ມັນຊິເຫຼືອໜ້ອຍ ມັນຊິເຫຼືອ ມັນຊິບໍ່ພໍ. ຍັງບຸນອີກ ຍັງບຸນອີກນີ້. ໂອ້ ຈະແບບຈັກວັນເຮັດບຸນນຳເພິ່ນ? ບຸນເນາະ ປະມານ 2 ວັນ. ໂອ້ ເອົາໄປເຜົາ ເອົາອອກປ່າແລ້ວກະເຮັດບຸນ ອີກ 2 ວັນກະເຮັດບຸນນຳເພິ່ນ. ມັນຄ້າງຕັກຫວາ. ຄັນວ່າມັນບໍ່ທັນແລ້ວ ຊິວ່າຊິຕອນນີ້ບໍ່ ຫຼືວ່າຊິເຮັດຈັ່ງໃດ ຫຼືວ່າຈະວ່າເບິ່ງເງິນກ່ອນ. ເຮັດບຸນທາງນີ້ບໍ່ ຫຼືວ່າໄປເຮັດທາງເຮືອນຫຼັກເຈັດ? ເຮັດທາງນີ້ຕິ. ອໍ ເຮັດບຸນທາງນີ້ ຂອງເພິ່ນເສຍຢູ່ນີ້ເນາະ. ຊິໃຫ້ໄປ ຄັນວ່າມັນພໍກໍຊິໄປຊື້ເອົາສົດ ຄັນບໍ່ພໍແລ້ວກໍຊິໄປບູຊາຢູ່ວັດ. ໂອ້ ທາດທີ່ວ່າ ບໍ່ ອັນນັ້ນນະ ກອງບຸນ ກອງບຸນ ອໍ ເພາະມັນບໍ່ມີເດ້ ຈັກ 4-5 ແສນວ່ານະ ຖ້າເຮົາຊື້ສົດມັນກໍ 2-3 ລ້ານແມ່ນແຕ່ວ່າ ໂດຍ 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 ເພາະວ່າມັນເຫຼືອທາງນີ້ນະລູກ. ແມ່ນ ໂອ້ ເຮັດບຸນເຮົາຕ້ອງມີກອງບຸນເດ້ເນາະ. ແມ່ນ 2-3 ລ້ານ ເວົ້າວ່າເຮົາເວົ້ານ້ອຍໄວ້ນະ ວ່າຊະເຮົາບໍ່ມີເນາະ. ໂດຍ ໃນນີ້ມັນກໍຕ້ອງເປັນລະດັບ 3-4 ລ້ານແລ້ວເນາະ ຂອງບຸນເນາະ. ໂດຍ ເວົ້າວ່າ ອັນນີ້ຄວາມຈິງນັ້ນກະ ຍັງເອື້ອຍຕິດໄມ້ ອັນນັ້ນບໍ່ໄດ້ງຽບ. ບັດນີ້ຄັນກອງບຸນຫັ້ນເນາະ ຄັນກອງບຸນຫັ້ນ ຄັນເຮົາໄປແບບວ່າໄປບູຊາຢູ່ວັດ ຄັນບູຊາວັດກໍລະດັບ 4-5 ແສນ. ບັດນີ້ຜາສາດເດ້ອີກ ຄັນມັນຕ້ອງມີກອງບຸນ ມັນຕ້ອງມີຜາສາດນຳໃດ. ອັນນີ້ ຜາສາດແນວໃດ? ຜາສາດເຮົາໄດ້ເຮັດຕົ້ນຜາສາດຫັ້ນເດ້ ຕົ້ນດອກເຜິ້ງຫັ້ນເດ້. ຄັນຕອກເຜິ້ງຫັ້ນ ຄັນຊິປະມານ ອັນ ຕ້ອງເຄິ່ງໂລ ເຄິ່ງໂລ 2 ໂລ ວ່າຊັ້ນສາ ຜາສາດນີ້ ຜາສາດກໍຊິບໍ່ໜັກປານໃດດອກ ເຮົາກໍເຮັດຕາມໄດ້ຕາມມີນະ. ໂດຍ ມັນຈະວ່າມັນເວົ້າເລື່ອງເງິນ ກໍປຸ້ນກໍບໍ່ມີບັນຫາປານໃດ ເຮົາຊື້ຊ່ຳ 20-30 ໂລກໍພໍ ວ່າຊະ ຕາມເຮົາບໍ່ມີ ວ່າຊັ້ນສາ. ພາຍໃນງານເຮັດບຸນກໍມີເຂົ້າປຸ້ນ ແບບວ່າອາຫານຮັບແຂກເນາະ ຮັບແຂກ ມາ ເພື່ອນ ມາໂມ້ມາອີສັງຫັ້ນນະ ເຂົາມາໂມ້ອີສັງ. ເອົ້າ ຕອນນີ້ຊາວບ້ານກໍ ອັນ ເລີ່ມມາເຕົ້າໂຮມແລ້ວເນາະແມ່ເນາະ ເພື່ອຈະໄປສົ່ງແມ່ທັບທິມຄັ້ງສຸດທ້າຍເນາະ. ແມ່ນ ນີ້ເພິ່ນກໍມາເຕົ້າໂຮມແບບຈັ່ງຊີ້ ເຕົ້າໂຮມກັນ ດຽວເພິ່ນກໍຈະເອົາອອກປ່າເນາະ. ຕອນນີ້ຄູບາອາຈານ ຫຼືວ່າຄືມີລູກຫຼານບວດນຳຈັ່ງຊີ້ນະ. ຕອນນີ້ເພິ່ນກຳລັງທຳພິທີທາງສາສະໜາຢູ່ເທິງເຮືອນເນາະ. ທຳພິທີແລ້ວ ແລ້ວເພິ່ນກໍຈະເອົາອອກປ່າເລີຍເນາະ ອອກປ່າເລີຍ. ດອກໜຶ່ງເດີ ເອົາເດີ ແມ່ພິມເອີຍ ນາງນາເດີ ເພິ່ນມາຊ່ອຍເຫຼືອເຈົ້າ ໃຫ້ໄປເກີດດີສົມສຸກເດີຍາຍເອີຍ ຢ່າຊິໄປອະຄະຕິ ໄປຂຶ້ນສະຫວັນຊັ້ນຟ້າພຸ້ນ. ນ້ອງນາມາແລ້ວເດີ. ໂດຍ ເອົາ ແມ່ທັບທິມ ນ້ອງນາມາແລ້ວເດີ. ມີແຕ່ໄປບອກເລກເພິ່ນແດ່ ຫົກໂຕ ເພິ່ນແຮ່ງຊິຊ່ອຍມາຫຼາຍບັດນີ້ ຄັນໄດ້ຫົກໂຕ. ໂດຍ ສາທຸ ຂໍໂຊກຂໍເຮງ ເມືອດີເອື້ອຍ ເມືອດີ ເນາະ. ອາຈານເພິ່ນຖາມວ່າ ໄປນ້ອງມາແຕ່ເທກເທິງນຳແດ່ ບໍ່ ນາງນາ ປະຕິຂຶ້ນໄປເທິງ ອາຈານເພິ່ນໃຫ້ຂຶ້ນໄປເທິງນຳ ບໍ່ ໄປ ໂດຍ ໂດຍ ເອົາ. ຮະ ນາ ເອົາຕົວນີ້ໃຫ້ມັນສະທ້ອນ ຄ້າງຂຶ້ນ. ເອົາໄວ້ນີ້ເນາະ. ມາແຕ່ປາກເຊ ໂດຍ ມາແຕ່ປາກເຊ. ບໍ່ປາກເຊອີກແຫຼະ. ຂອໃນທີ່ຫຼວງຍັບຟັງຄຳເລົ່າແດ່. ເລີ່ມພິທີ ສາທຸ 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 ອະລະຫັງສຳມາສຳພຸດໂທ. ໂອ້ຍ ມັນບໍ່ແມ່ນດອກ ເວົ້າ ໄຫວ້ພະ ໄຫວ້ພະ ໄຫວ້ພະອະລະຫັງນັ້ນແຫຼະ ເວົ້າຊ້າໆ ເວົ້າຊ້າໆ. ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາ ເອົາເນາະ ນີ້ຈະເປັນບັນຍາກາດເນາະ ການເຄື່ອນຍ້າຍສົບພີ່ນ້ອງ ສາສະໜາປະເພນີລາວເນາະ ເພິ່ນຈະສົ່ງເພິ່ນໄປເບິ່ງຄັ້ງສຸດທ້າຍເນາະ. ເອົາໄປເບິດ. ບັນຊີໃສ່ໃນຂັນໝາກ ບັນຊີໃສ່ຂັນໝາກ ບໍ່ໃຫ້ເອົາໄປແລ້ວຂັນໝາກ ຂັນໝາກ ຄົນກໍຊິມາຮ່ວມເນາະ. ຕົວຢ່າງມັນໃຫຍ່ໆ ເອົາແຮງງານ ແຮງງານເນາະພີ່ນ້ອງເນາະ ແຮງງານ ຂໍແຮງງານ ຂໍແຮງງານ ຊາວໜຸ່ມ ຊາວໜຸ່ມ ຕອນຍໍໃຫ້ຫຼາຍຂຶ້ນ ໄລ່ຕອນເປົ່າແກັສນີ້ເນາະ. ຊາວໜຸ່ມ ຂໍແຮງງານ ຂໍແຮງງານພີ່ນ້ອງ. ຄົນລັກເຮັດກໍມາຫຼາຍເນາະ. ເອົາໄປໂລດກໍໄດ້ ມັນຊິຕົກ. ໄປ ເອົາ ໄປ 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 ໄປ. ມາ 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 ເຂົາມີ FC FC ຕົວນີ້ FC ມານຳເຮົາອີກ. ໂອ້ຍ ຈັ່ງໃດນີ້ ເຮັດຈັ່ງໃດກໍເຮັດໂລດ ເອົາທີ່ເພິ່ນສະບາຍໃຈ. ລົດມັນໄປແລ້ວ ໄປ ຕອນນີ້ ໂອ້ຍ ໂອ້ຍ ຫຼັງເນາະ ຂີ່ລົດຕອກໆແບບນີ້. ປ້າ ເອົານ້ອງສ່ຽວຂຶ້ນກ່ອນ. ຕອນນີ້ກຳລັງຈະເຄື່ອນຍ້າຍສົບແມ່ທັບທິມໄປທີ່ປ່າຊ້າເນາະ. ອອກກ່ອນຕິ ອອກກ່ອນຕິ. ສະພໍ່ບໍ່ໄປບໍ່? ຮະ? FC ມານຳໄດ໋ນີ້ ດັງເປັນດັງ ສົບເພິ່ນຫຼັງຕິ. ໂອ້ ສົບເພິ່ນຫຼັງ. ໂອ້ ເຮົາຕ້ອງໃຫ້ອັນລົດສົບອອກກ່ອນເນາະ ແລ້ວເຮົາໄປນຳຫຼັງເນາະ ຕາມຮີດຄອງບ້ານເຮົາ. ເອົາເນາະ ໄປ. ຕອນນີ້ ລົດເຂົາເຄຍແລ້ວ ບໍ່ຂຶ້ນລົດ. ບັນຍາກາດເນາະ ເດີໄປສົ່ງແມ່ເຖົ້າເພິ່ນເນາະ ຄັ້ງສຸດທ້າຍເນາະ ຄັ້ງສຸດທ້າຍເນາະ. ຍາດຕິພີ່ນ້ອງກໍມາຫຼາຍເຕີບຢູ່ເນາະ. ນ້ອງທາງປາກເຊເຮົາມາຫຼາຍ. ທາງແມ່ມີເມຍບໍ່ມາ ຕອນລົງມາເປັນເມຍບໍ່ມາເດີ. ມັກໄປເບິ່ງຂ້ອຍໄປໃສ? ຮະ? ມັກເບິ່ງຂ້ອຍໄປໃສ? ເຈົ້າໄປແຈກເງິນ ໃຫ້ FC ຕົວຍົງເລີຍເນາະ. ໝ່ອງຫັ້ນໝ່ອງນີ້ເດ້. ໂອ້ ຂ້ອຍເບິ່ງຢູ່ຕອນມາແຕ່ງຕາຍນະ ແຕ່ຊິຂ້າມໄປເຮືອນ ແຕ່ວ່າໜອງນາໄປທົ່ວ ແຕ່ວ່າ ແຕ່ວ່າເຈົ້າຊິຂ້າມໄປຫາພໍ່ໃຫຍ່ທອງ ເຈົ້າຊິຈອດລົດຝັ່ງນັ້ນນະ. ເປັນຫຍັງ? ບໍ່ໄດ້ຄວາມໝາຍ ລາວເວົ້າຫຍອກ. ຂ້ອຍເບິ່ງຊ່ອງເພິ່ນນະ. ລາວເວົ້າຫຍອກບໍ? ໂອ້ ພວກໃຫຍ່ຫາງຂະໜາດ ຂ້ອຍເຫັນເພິ່ນໄປ ເຈົ້າໄປສຳພາດພໍ່ທອງ. ຂ້ອຍກໍເລີຍ ເພື່ອເປັນ FC ຕົວຈິງນີ້ເນາະ FC ຕົວຈິງເນາະ. ເຫັນຕົວຈິງ. ມື້ນີ້ ມື້ນີ້ເຫັນຕົວຈິງເປັນຈັ່ງໃດ? ບໍ່ ແມ່ວ່າ ຕົວຈິງນີ້ງາມເນາະ. ຍັງບໍ່ໄດ້ເຈີແນ່ ເວົ້າຄວາມຈິງເລີຍເສຍ. ຄວາມຈິງເປັນສິ່ງທີ່ບໍ່ຕາຍ. ແມ່ວ່າຫົວກັນໄດ້ໄປເອົາມາພີ້ເດີ. ຕາຍ ກູຄິດພໍ້ອັນນີ້ນະ. ໂອ້ຍເນາະ ພໍ່ໃຫຍ່ ຕອນວ່າຈະໄປ 10 ເລີຍນະ. ໄປ 10 ເລີຍ. ຖືກໃຈກໍ 10 ເລີຍ. ອີກ 10 ແມ່ນບໍ່? ອີກ 10 ກໍຖືກໃຈ. ໄປສອງແຕ້ມກໍ 10 ເນາະ 10 ສາມແຕ້ມກໍ 10. ງ່າຍວ່າສອງແຕ້ມແມ່ນບໍ່? ໂອ້ຍ ງ່າຍ. ວ່າພວກເປັນສີ່ກໍຄົນໃດກໍເດີ ທີ່ບ້າ ໂອ້ຍ ຈາກເຮົາຕ້ອງ 10 ຄົນຢູ່ 10 ຄົນ. ແຕ່ວ່ານ້ອງສົ່ງຂະຍາ ລາວຊິເວົ້າ ໄປຈື່ລົດນະ ວ່າລາວຊິຈອດລົດຝັ່ງນີ້ ແລ້ວຂ້າມໄປຫາພໍ່ໃຫຍ່ທອງຝັ່ງນັ້ນນະ. ຕອນນີ້ແຕ່ງຕາຍໃໝ່ໆຫັ້ນນະ ລາວຊິມີເງິນມີຫຍັງໄປໃຫ້ນະ. ເບິ່ງຄັກຕອນນີ້ເນາະ ຈົນໄດ້ເຈີຈົນຂຶ້ນໃຈເລີຍເນາະ. ບໍ່ ແບບວ່ານ້ອງນາປະທ້ວງ ພາໄປໝ່ອງຫັ້ນໝ່ອງນີ້ຫັ້ນນະ. ແມ່ນ ເບິ່ງ ຕົວຈິງນະເປັນຈັ່ງໃດບັດນີ້? ງາມ ເວົ້າກໍມ່ວນ ຄົນກໍງາມ. ສວຍ ເວົ້າມ່ວນໆ ເອົາໄປຕາແພງເນາະ. ໂອ້ຍ ແພງ ຈັ່ງຊີ້ເດີ ຕ້ອງເອົາເງິນເອງໃຫ້ຈັກ 2000 ນີ້ຊິ. ເອີ ແຈກໃນຕະຫຼາດເອົານະ ປະທວດແຈກ ໃຫ້ໄປເລີຍ 10 10 10 ໂລດ ໃຫ້ໄປເລີຍ 10 10 ເຈ້ 10 10 ເຮັດຕົວຈິງເດ້ ຕົວຈິງເນາະ ເຮັດຕົວຈິງ ແຈກໄປໂລດໄດ໋ເນາະ. ເອີ ປົກກະຕິເພິ່ນຈະໄປແຈກເງິນໄດ້ ແຈກ ຄົນບ້ານຫຍັງ? ບ້ານນີ້ແຫຼະ ຫຼັກແຫວນ ຫຼັກແຫວນ. ໂອ້ ຫຼັກແຫວນ ມາທຳຄລິບທຳຫຍັງບໍ່ ມາທຳ ຈະບໍ່ຢາກເຂົ້າ. ເຈົ້າພາຂ້ອຍໄປໃສ? ຈະພາໄປສົ່ງສະການແມ່ໃຫຍ່ພິນ. ບໍ່ ເຈົ້າ ຂ້ອຍມາຢາມ ເຈົ້າພາ FC ນ້ອງນາພາທົວໄປໃສ? ໂອ້ ໄປສົ່ງສະການ ໄປສົ່ງສະການ ໄປສົ່ງສະການແມ່. ບໍ່ ວັນນາ ມາຢາມນະ ມາຫາ ໂດຍ. ເອີ ໄປໃສເຮົາ? ໄປໃສ? ໄປບ້ານພູຈຳປາສັກຕິ. ມັນໄກເນາະ. ໂອ້ ແມ່ນ ໄກກັບບ້ານພູຈຳປາສັກເນາະ. ແມ່ນ. ຫ່າງຈາກບ້ານເຈົ້າປະມານຈັກກິໂລ? ຫ່າງຈັກກິໂລເຮົາງົງເລີຍນີ້. ເອີ ຈະຕ້ອງໄດ້ເອົາແມັດໄປແທກໃຫ້ເຂົາເບິ່ງ. ສົມມຸດ ເຈົ້າຊິບອກ 10 ເມັດ 10 ໄດ້ 10 ເມັດ 10 ໂລ ປະມານ 10 ຫຼັກເນາະ. ເອີ ປະມານ ເຂົ້າມານີ້ກໍຍັງ ເອີ ກໍ 10 10 ໄດ້ 10 ຖ້າໃສ່ເປ້ມັນກໍບໍ່ເປ້ເນາະ. ແມ່ນ ນີ້ຕ້ອງສະບາຍ ອາຈານຂາວໄດ້ເຮັດມາຮອດເຄິ່ງໜຶ່ງເນາະ. ປ່າຊ້າໄກເຕີບເນາະ. ໂອ້ ຍັງໄກເຕີບ ແຕ່ວ່າຕອນຖ່າຍຄລິບບໍ່ເຄີຍເຫັນຈັກເທື່ອ. ຮະ? ຕອນຖ່າຍຄລິບຂ້ອຍກໍໄດ້ເບິ່ງ ໄປຈື່ໝວກເພິ່ນ ຫົວນ້ອງຫົວລະລາຍເຕ້ຍໆດອກ. ໃຜ? ຂ້ອຍເຫັນລາວພາກມ່ວນຕອນຖ່າຍຄລິບນະ ຂ້ອຍລາວ ຂ້ອຍໄປຂາຍໝູເຫັນລາວ ຂ້ອຍວ່າລາວຊິຫຼໍ່ ລາວຊິເລົານະ. ເອີ. ຫົວຫຍອງຜູ້ໆ ເດ້ ກໍເຕ້ຍໆ ແຕ່ງໂຕແບບວ່າ ຜູ້ໃດຫວາ? ຕອນຖ່າຍຄລິບນີ້. ຫຼໍ່ໃດ? ຕະຫຼາດຕະຫຼອດ ຄົນມັກຫຼໍ່ຕະຫຼາດນະ. ເອີ ລາວມັກມາກ. ເຈົ້າບໍ່ຢາກໄດ້ເຫັນບໍ່ໄດ້ກິນນີ້ເດີ. ບໍ່ ເຈົ້າບໍ່ເຫັນບໍ່ນີ້ ເຈົ້າເປັນ FC ຂ້ອຍເບິ່ງ ເອີ ໄປຖ່າຍຕະຫຼາດໝ່ອງຫັ້ນໝ່ອງນີ້ນະ. ເອົາ ເຈາະເລີຍ ເຈາະເລີຍ. ຈະມັກລາວບໍ່? ເອີ ກໍມັກຢູ່. ສ່ຽວເຈົ້າບໍ່? ສ່ຽວຂ້ອຍນະໝວຍ. 10 10 ສະແດງວ່າ 20 ເລີຍ. ສະແດງວ່າສ່ຽວກິນສ່ຽວກັນນີ້ນີ້. ບໍ່ມີປ້ຳນ້ຳມັນ ຂາຍນ້ຳມັນເປັນຕຸກແນວນັ້ນເນາະ. ເພາະວ່າ ໃສ່ກະຕຸກນ້ຳປາແດກພຸ້ນນະ. ເອີ ປາແດກ 10 ພັນ. ເອີ 10 ພັນ. ຂາຍນ້ຳມັນເບິດກໍຊື້ເປັນຕຸກ ເປັນຕຸກ ເປັນຂວດແນວນັ້ນເນາະ. ເອີ ຕາມຮອດດອນຕະຫຼາດພຸ້ນນະ ຍັງມີປ້ຳ. ເອີ ເນາະ ນີ້ແຫຼະມາ ແຕ່ວ່າທາງກໍສະບາຍ. ຕົ້ນໄມ້ສີຂຽວຈະເປັນສີແດງເນາະ ບ້ານເຈົ້າເນາະ. ແມ່ນ ບ້ານນອກ ທຳມະຊາດ ທຳມະຊາດ ທຳມະຊາດ. ງົວຈະມີຈັກໂຕເອື້ອຍ? ງົວເຈັດ ຄວາຍສອງ. ສະແດງວ່າລັກເກົ່າເດ້ ເດ້ ຈັກຄົນ? ລັກເກົ່າ ຜົວຜູ້ດຽວ. ສອງຄືຜົວນຳກັນ ສອງຄືຜົວສ່ຽວ ສອງຄືຜົວສ່ຽວ. ຮອດແລ້ວບໍ່? ຍັງບໍ່ທັນຮອດ ຍັງບໍ່ທັນຮອດ. ອໍ ຍັງບໍ່ທັນຮອດໃດ ຕ້ອງຖາມເຈົ້າທີ່ເຈົ້າບ້ານນະ. ຖາມເມຍພໍ່ບ້ານ ຖາມເມຍພໍ່ບ້ານ. ອັນໃດໃສ່ເສື້ອລາຍຫັ້ນ ພໍ່ບ້ານ ເມຍແມ່ບ້ານ. ໄປສົ່ງສະການ ໄປສົ່ງແມ່ທັບທິມ ປະມານລົດຈັກປະມານຫ້າຄັນເນາະ ຈັກຫ້າຄັນ. ແຕ່ວ່າເຂົາຈະໄດ້ ເຂົາມັກເບິ່ງນະ ເຂົາມັກເບິ່ງ ລາວໄປໝ່ອງຫັ້ນໝ່ອງນີ້ ລາວກໍບ່າວວ່າຊັ້ນ. ຈັກຜ່ານ ຈັກຜ່ານ ແຕ່ເຫັນຜ່ານໂທລະສັບຜູ້ອື່ນບໍ່ຈັກ. ບໍ່ ຂ້ອຍເບິ່ງ ຕິດຕາມ ຕິດຕາມແຕ່ວ່າເດີ ເອີ ບໍ່ ຂ້ອຍເບິ່ງ ເອີ ຂ້ອຍບໍ່ຈັກດອກ. ຂ້ອຍເຫັນຜ່ານໂທລະສັບຜູ້ອື່ນ ແຕ່ງ ບໍ່ແມ່ນແຕ່ງຕາຍ ລາວໄປຢາມພໍ່ໃຫຍ່ທອງ. ເສຍຕິ ເສຍຕິ. ເອີ ເສຍຕິ ມັນຕາຍ. ຕອນ ເອີ ຕອນໄປຢາມ ຕອນທີ່ແຕ່ງຕາຍແລ້ວ ລາວໄປຢາມພໍ່ໃຫຍ່ທອງ. ທາງງາໃໝ່ເນາະ ໄປກໍແມ່ທັບທິມມາເລີຍຄັບວ່າ. ໂອ້ ກວ່າຈະຮອດ. ຢ່າຟ້າວລົງຕິ ລົງເຮັດຫຍັງ ບໍ່ທັນໄດ້ຮອດບ່ອນລົງ. ຈູງກ່ອນວ່າ ຄືຈູດຢູ່ໃນແຖວ ຢູ່ແຖວໜອງແມ່ນດິນເຂົາເຈົ້າເບິດເລີຍເນາະ. ເອີ ດິນເຂົາ ດິນເຂົາ ດິນມີເຈົ້າຂອງເນາະ. ອັນນີ້ແມ່ນດິນແບບວ່າເຜົາສົບໂດຍສະເພາະເນາະ ເພິ່ນເອີ້ນວ່າດິນປ່າຊ້າເນາະ. ຊື້ນ້ຳຊື້ໃນແມ່ອອກແມ່ຂາວ ບໍ່ກິນນຳແມ່ຂາວ ມາກິນຢູ່ເຮືອນແມ່ຂາວເດີ. ຕ້ອງເອົາໃໝ່ໆມາ. ເອົາມາເຂັນເນັດຫັ້ນ ນິດໜ້ອຍຫັ້ນ ມັນຄົບກັນຢູ່ບໍ່ຫັ້ນ ໄປເບິ່ງກ່ອນ. ໃບແກ່ໃຫ້ໂລດ ໃບແກ່ມັນບໍ່ມີແຂ້ວ ເອົາໄວ້ 1000 ບາດພຸ້ນນະ ເອົາໄວ້ 1000 ບາດພຸ້ນ ໂອ້ຍ ຂາດໃບເງິນ ເນາະ ໄປລໍເພິ່ນ. ໄປຊື້ນ້ຳ ຈະໄປຕີໃບໄວ້ນັ້ນໃບນີ້ ເງິນຄືກັນ. ໂອ້ ນີ້ບໍ່ ໃສ່ແບບນີ້. ໂອ້ ໄດ້ເງິນຫຼາຍເນາະ. ມາຊຸນນີ້ ເອົາ ພໍຕະປຸງ ພໍຕະປຸງ ໄປປ້ອນໃຫ້ເຂົາຫັ້ນນະ. ໃຫ້ເພິ່ນແຍງໆ ໄປແຂ່ງຕົວນ້ອຍແດ່. ເຮົາຊິບັນຍາກາດເພິ່ນຈະເຄື່ອນຍ້າຍລົງເນາະ ໄປເພິ່ນເດີ ເພິ່ນຊິເລາະລົງເນາະ. ເອົາໄປ ໂອ້ ເກັບໄມ້ແບບນີ້ ເອົາໄປ ຂ້ອຍກໍເກັບ ເກັບເບິດທຸກຄົນເລີຍບໍ່? ລູກເຕົ້າບໍ່ໃຫ້ສຸມ. ໂອ້ ລູກເຕົ້າບໍ່ໃຫ້ສຸມ ສຸມບໍ່ໄດ້ ສຸມພໍ່ສຸມແມ່ເອີ້ນ. ລູກເຕົ້າຫຼານເພິ່ນບໍ່ໃຫ້ສຸມ ຫຼານ. ນີ້ຈະເປັນແບບວ່າລູກເນາະ ເປັນລູກເປັນຫຼານເນາະ ຈະຖ່າຍໄວ້ເນາະ ເພື່ອໃຫ້ເປັນທີ່ລະລຶກເນາະ. ນັ່ງໄດ້ ນັ່ງ. ຈະຖ່າຍພາບໄວ້ເນາະ ເພື່ອເປັນທີ່ລະລຶກຂອງລູກຫຼານພີ່ນ້ອງ ຖ່າຍໄວ້ໃຫ້ລູກໃຫ້ຫຼານເບິ່ງຍາມເຖົ້າຍາມແກ່ເນາະ. ຍົກມືຂຶ້ນນີ້ເດີ. ຍັງແຕ່ຜູ້ຍິງ. ມັນຈະເປັນ ປ້າບໍ່ດີເດີ ແຂກໄປກໍຈັບເອົາໄປ ຜູ້ໃດຊິຈູດກໍຈັບເອົາ. ແຕ່ຢ່າເວົ້າເດີ ທະວັນເດີ. ຊິວ່າແມ່ໝ້າຍຜົວຕາຍບໍ່ໄດ້ວ່າ ອຶດແຕ່ບໍ່ຄົນນຳມື້ນີ້ໝ້າຍປານໃດ. ເກັ່ງນີ້ເດ້ ຈັ່ງຊິແພ້ຄົນ ຈັ່ງຊິຊະນະ. ຂະໜາດດິນໄຜ່ຍັງໄດ້ກິນ. ໂອ້ຍ ຈະໂອເຄ ວິແຮ່ງດີແຕ່ວ່າ ພໍແລ້ວເຮົາມີຊື່ສຽງ ໂອ້ ອີນີ້ ຈະຕ້ອງໄປຢູ່ເທິງ ຈະຕ້ອງລາວຄືສາວ ວ່າແມ່ນ. ນີ້ຈະເປັນພີ່ນ້ອງເພິ່ນເນາະ ຈະຊ່ອຍແບບວ່າເກັບຟືນເຂົາເນາະ. ເປັນການທີ່ວ່າຄົນຊ່ອຍກັນເນາະ. ຟືນກໍຫຼາຍເຕີບເນາະ. ເດີ ເອົາເລີຍແມ່ພິມເດີ ຂ້ອຍກັບນ້ອງນາກໍມາສົ່ງເດີ ໃຫ້ໄປເກີດຢູ່ເທິງສຸກເດີ ໄປເກີດຫາບຸນ ຊາດໜ້າ ຊາດໜ້າພົບພູມທີ່ດີເນາະ ໄປຊາດໜ້າເກີດມາ ພີ່ນ້ອງຄືເກົ່າເອົາ. ບ່ອນເຂົ້າ ບ່ອນຫາປາ ບໍ່ໄດ້ຊື້ ບໍ່ໄດ້ໄປເນາະ. ເພິ່ນຈະກຽມວາງເພີງເນາະ ຫຼັງຈາກເພິ່ນແລ້ວ ເພິ່ນກໍຊິມາ ກາເຟບໍ່ມີ ບໍ່ມີກາເຟ. ທາງຫວຽດນາມ. ໄວ້ບໍ່ກິນບໍ່ອີ່ມເດີ. ນ້ຳ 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 ນ້ຳ. ແຊ່ນ້ຳ ແຊ່ນ້ຳ. ເປັບຊີ ເປັບຊີແມ່ຂາວ ເປັບຊີແມ່ຂາວ. ປ້າຂໍຊື້ນະ ປ້າຊື້ນະ. ເອົາໂລດແລ້ວ ຖິ້ມເງິນຈາກຫັ້ນໂລດບ່າວ ມັນຊິເກັບໄວ້ຫຼິ້ນໄພ້ເອງ. ເອົາເລີຍນະ. ກຽມ 1000 ບາດ 2000 ບາດ ກໍມັກດີ ເດັກເອຄັກ. ແຕ່ວ່າເພິ່ນຊິບານເງິນຈັກໜ້ອຍນີ້ ເປັນເງິນເປັນຕາບານ ເປັນກຳບານ ວາງເພິ່ນ ເພິ່ນຈະເກັບບາງເພິ່ນເນາະ. ມັນມີເດັກອີກຢ່າງແດ່ ເພື່ອເພິ່ນໃຫ້ ເພື່ອເພິ່ນໃຫ້ເດັກຫົກໂຕຫັ້ນນະ. ຫາລົງທຶນເກັບເອົາຕົວນັ້ນແທງຕົວນັ້ນເດີ. ກຽມນີ້ບໍ່ ກຽມຊິບານນີ້ບໍ່ນີ້ ຕ້ອງເລີຍເດ້ນີ້. ບໍ່ຖຽງກໍໄດ້ຕົວະ. ໃສ່ເປັນຈຸດເປັນຈຸດເດີ ຢ້ານໃສ່ຢາງນີ້ຊິບໍ່ໄໝ້ຊ້ຳ. ເນາະ ແຕ່ເປັນບາງເພິ່ງເລີຍເນາະ. ຈັບກົດມາເລີຍເດີ. ໃສ່ເດ້ ໃຫ້ມາເດ້ ນີ້ເດ້. ບໍ່ໄດ້ບໍ່ນີ້. ເອີ ເບິ່ງ ໄດ້ໃບຫຍັງ? ຖ່າຍພາບເບິ່ງ. ອູ້ ເດັກສອງຫຼາຍແທ້. ໂອ້ ແມ່ນຫຍັງອັນນີ້? ເດັກງາມເລີຍ. ເດັກສອງກວ່າສີ່ໂຕ. 212 ໂອ້ ໂອເຄ ໄປອອກສູຍນີ້. ແຂ່ງຢ່າງດຽວນີ້. ໂອ້ ສອງຫຼາຍຂະໜາດນັ້ນ ເບິ່ງເດີ. ບາງເທື່ອມັນຍັງພິມໃຫ້ ໂຊກ ມັນງາມ ເອີ ຖ່າຍໄວ້ໂລດ. ເອີ ມາ ມັນຍັງພິມໃຫ້ໂຊກໃຫ້ຫຍັງຢູ່ເດ້. ໄປໄດ້ໃບຫຍັງ? ໄດ້ໃບຄວາຍເນາະ. ໃບຄວາຍ 07 ທາງທ້າຍເນາະ. ໂອ້ ເອົານີ້ ຕາຍເອົາ. ໂອ້ ຂອງອ້າຍ 41 ເນາະ. ເອີ 41 ໂດຍ ເອົາ 14 ນີ້. ໂດຍ ເອົາ ໄປສະຫວັນຊັ້ນຟ້າພຸ້ນເດີ ແມ່ທັບທິມເດີ. ເກີດດີເຖິງສຸກ ເກີດດີເຖິງສຸກ. ເພິ່ນວ່າຖ້າຄວນຂຶ້ນແບບຊື່ໆ ຈັ່ງຊີ້ແມ່ນໄປສະບາຍວ່າຊັ້ນ. ແມ່ນ. ເອົາ ໄປໃໝ່ ໄປໃໝ່ ໄປໃໝ່ບາດ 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 ໄປໃໝ່ບາດ. ແຕ່ກໍບໍ່ແມ່ນຂອງເຮົາຊະວ່າ. ຂອງເຂົາ ບໍ່ແມ່ນຂອງເຮົາ. ໂອ້ ຮູບແມ່ນເຮົາກໍເກັບໄວ້ຢູ່ເຮືອນເປັນທີ່ລະນຶກເນາະ. ແມ່ນ ແລ້ວກໍໄວ້ບູຊາ ເພື່ອໃຫ້ລູກຫຼານເບິ່ງ. ມື້ນີ້ເມືອບໍ່? ນີ້ຈະເປັນເອື້ອຍນ້ອງ ຄືວ່າຄ່ຳໆ ເພິ່ນຈະມາເບິ່ງ ມາມີຕາບັ້ງໄຟເນາະ ວ່າໄຟມັນຊິເນາະ. ອ້າວ ຕອນນີ້ເຮົາກັບບ້ານກ່ອນເນາະ. ກັບບ້ານກ່ອນເນາະ. ໂດຍ. ຢູທູບເບີກໍນັ່ງນີ້ ຢູທູບເບີກໍນັ່ງນີ້ດູ. ມື້ນີ້ກໍໄດ້ມາສົ່ງແມ່ທັບທິມຂຶ້ນສະຫວັນຊັ້ນຟ້າແລ້ວເນາະ. ໂອ້ຍ ເກີດດີເຖິງສຸກເດີ. ທັບທິມ. ໂອ້ ມີແຕ່ຟືນໃຫຍ່ເນາະ. ເອົາ ບາຍບາຍເດີທ່ານຜູ້ຊົມເດີ ພົບກັນໃໝ່ຄລິບໜ້າ ສະບາຍດີ ເອົາ ບາຍບາຍເດີ FC ບາຍບາຍ ບໍ່ລະ ໄປເນາະ ບາຍບາຍເນາະ ເພື່ອເຮົາເຂົ້າມາສົ່ງ ເພື່ອເຮົາມາສົ່ງເພິ່ນໃຫ້ເປັນທີ່ຮຽບຮ້ອຍເນາະ ຮຽບຮ້ອຍແລ້ວ ສົ່ງເພິ່ນກໍໄປດີເນາະ ຄວາມເຈັບ ຄວາມເປັນຄວາມຕາຍ ເປັນຂອງທຳມະຊາດ.